ສະບາຍດີທຸກໆທ່ານເນາະ, ມື້ນີ້ກະໄປແວ່ກິນຫຍ້າຢູ່ຄັງ ແປງຫຍ້າຂຽວງາມດີມື້ນີ້, ທ້ອງຟ້າກະຄຶ້ມມາ. ໄດ້ຍິນຂ່າວວ່າພາຍຸຢູກິເຂົ້າມາປະເທດລາວເຮົາມື້ນີ້ວ່າຊັ້ນ, ກະເລີຍວ່າບໍ່ໄດ້ປ່ອຍແບ້ອອກນອກ, ປ່ອຍແບ້ກິນຢູ່ແປງຫຍ້າຕາມທຳມະຊາດ. ຄົນໜຶ່ງໄປພຸ້ນລະ. ຫາກະປ່ອຍຄົນໃຫ້ກິນຢູ່ນີ້ຢູ່. ງາມຫຼາຍຫຍ້າປີນີ້. ເບິ່ງມັນກິນ. ແປງນີ້ຫຍ້າງາມກວ່າໝູ່ພຸ້ນ, ຂ້ອຍໄດ້ເອົາແບ້ເຂົາກິນ. ນີ້ຮູ້ສະພາບອາກາດວ່າຟ້າຝົນຈະມາ ເລີຍບໍ່ໄດ້ປ່ອຍ. ຫຍ້າກະຫຼາຍຊະນິດ ຫຍ້າເຮົາປູກ, ແຕ່ຄືໂຕນີ້ກະ ພວກນີ້ກະກິນນີ້ ໄມ້ນີ້ ນີ້ຫຍ້າລົດສີ ນີ້ກະຫຍ້າຊະນິດໜຶ່ງກັນ ຫຍ້າພັນ ພຸ້ນ ໂຕໜຶ່ງ. ແປງໃຫຍ່ ແປງຫຍ້າ. ເບິ່ງມັນກິນ ພຸ້ນ ນັ້ນ. ງາມໆ ໄດ້ກິນຫຍ້າ. ມາລູກແລ້ວແມ່ນີ້ ນົມລົງແລ້ວເຫັນບໍ່. ເບິ່ງສະພາບອາກາດມື້ນີ້ ມາແນ່ນອນຝົນ ຮ້ອນເອົ້າ. ຊ່ວງນີ້ກະແບ້ຈັກລາຄາເປັນເທົ່າໃດເນາະ. ຄວາມສຸກຂອງກະເສດຕະກອນຜູ້ລ້ຽງແບ້ ກະເຫັນຫຍ້າງາມ ແບ້ກິນຊີ້ກະມີຄວາມສຸກລະ. ແລ້ວມາກິນກັບໃສ່ເປັນຕາແຊບ. ຕອນນີ້ນ້ຳຖ້ວມຕະຫຼອດ ຫຍ້າເລີຍບໍ່ງາມ. ຟ້າລົມຝົນຕົກຍາມໃດນ້ຳຫົ້ງ. ແລ້ວໂຕນີ້ພັດມັນບໍ່ຖ້ວມ ມັນກະເລີຍຫຍ້າງາມ. ຂໍຂອບໃຈທ່ານຜູ້ຊົມທີ່ ທີ່ຕິດຕາມທຸກໆທ່ານ ຂໍຂອບໃຈ.